ຕອນນີ້ມາແວ່ປ້ຳຢູ່ແຖວພູເຊບ ໄກ່ປີ້ງໜ້າປົງ. ພໍດີລະບ່ອນສຸກເນາະ. ສະບາຍດີ ສະບາຍດີ. ປາດໂທ້ ສ່ວນຊິມາຮອດ ບໍ່ແມ່ນທຳມະດາໂຕນີ້. ເວລາຂີ່ລົດມາມັນກະໄຫ້ຊີ້ນະ. ຫຶ? ອັນໃດ? ສະບາຍດີຕອນເຊົ້າເດີ. ມື້ນີ້ນີ້ເຮົາກະພາກັນກິນເຂົ້າເຊົ້າເນາະທຸກຄົນເນາະ. ສືບເນື່ອງມື້ນີ້ນີ້ມຸ່ງໜ້າຈາກສະຫວັນນະເຂດສູ່ປາກເຊເນາະ ສູ່ນະຄອນປາກເຊ. ແຕ່ວ່າກະຄິດວ່າໜ້າຈະປະມານ 2 ຫາ 3 ໂມງແລງຈັ່ງຊິຮອດມື້ນີ້. ແຕ່ກະຊິໄປເລື້ອຍໆ. ເປົ້າໝາຍຂອງເຮົາກໍຄືພັກຢູ່ໃນນະຄອນປາກເຊແຫຼະມື້ນີ້. ແລ້ວກະບໍ່ທັນຮູ້ເທື່ອວ່າຊິໄປໃສ ໄປຈັ່ງໃດແດ່. ກະເດີນທາງໄປເລື້ອຍໆເນາະມື້ນີ້. ກະຕັ້ງຄວາມໝາຍວ່າປາກຊ່ອງນີ້ຄືຊິໄປຢູ່ ເພາະວ່າຕັ້ງເປົ້າໝາຍໄວ້ແລ້ວເດ້ເນາະ ບໍ່ຮູ້ຊິໄປໃສເນາະ. ເປົ້າໝາຍວ່າຊິໄປຊ່ອງ. ເອີ ແມ່ນເດ້ ບໍ່ມີໝ່ອງທີ່ວ່າຢາກໄປເປັນພິເສດຫວາ? ບໍ່ຮູ້ຈັກເດ້. ຊິຮູ້ຈັກຈຸດ. ພໍ່ເດ້ ພໍ່ເບິ່ງຢູທູບຫຼາຍຢູ່ ພໍ່ບໍ່ມີບ່ອນຢາກໄປ ບ່ອນເປັນບ່ອນພິເສດຫວາ? ເຮົາບໍ່ໄດ້ເບິ່ງທາງກວ້າງນີ້ຫຼາຍ. ຮະ? ປາກຊ່ອງມັນກະຊິມີຫຍັງຫຼາຍ. ໄປເລາະເບິ່ງບ້ານເຮືອນຄົນຊື່ໆນີ້ນະ. ວ່າ ມັນກະຊິເປັນ ຂີ່ລົດເລາະເບິ່ງຊື່ໆ ນີ້ບໍ? ນ້ຳຕົກ. ໄປເລາະຕະຫຼາດຕະລີຫຼິ້ນຊື່ໆ ໄປ ແບບ ເອົາຕະຫຼາດຕະລີນຳມັນ. ຕະຫຼາດກໍໄປໝົດແລ້ວເນາະ ນ້ຳຕົກ. ນຳພໍ່ນຳ. ໂອ້ ເດ້ ມີອັນນີ້ຢູ່ນີ້ອີກ ພໍດີເລີຍຊັ້ນນະ ປ້ຳ ປຕທ. ຄິດວ່ານີ້ເດ້ ວ່າຊັ້ນ ລົດພ່ວງມັນ. ພໍດີວ່າລືມເຕີມນ້ຳມັນ. ອັນນີ້ຫຼັກ 25 ອັນນີ້ນະ. ມັນຈອດກັນຢູ່ນີ້ເດ້ ທາງໃດ. ດຽວຊິໄປນີ້ກ່ອນທຸກຄົນ ດຽວຊິໄປເຕີມນ້ຳມັນນີ້ກ່ອນ ກ່ອນຊິອອກເດີນທາງຕໍ່ເນາະ ເພາະວ່າລືມເຕີມນ້ຳມັນມາແຕ່ສະຫວັນນະເຂດ. ທີ່ນີ້ກໍເຫຼືອເປັນຂີດຢູ່ ແຕ່ກໍກັນໄວ້ເນາະ ເດີນທາງໄກ. ໄປ ທາງໄປປາກເຊ ອັນນີ້ກໍມີກໍນີ້ ເມືອ ຂ້ອຍອັນຊື້ເມືອ. ໂອ້ ເບິ່ງໆຊື່ ເຮັດເນາະ ແຍ່ນະ. ສາລີ ເຂົ້າໂພດ ຊື້ນີ້ມັກ ງູກໍມີກໍ. ໂອ້ຍ ໄປຢ້ານງູ. ເອີ ງູລະຢູ່. ດຽວເດີນທາງຕໍ່ທຸກຄົນ. ນີ້ທາດນະ ຂາຍຕິອັນນີ້ ຂາຍ. ເອີ ຢາກໄດ້ທາດໄປ. ແວ່ປ້ຳຢູ່ແຖວເຊບັ້ງຫຽງນະທຸກຄົນເນາະ. ຕອນນີ້ນີ້ກຳລັງຊິເດີນທາງໄປປາກເຊເນາະ. ບາງທີໄປຮອດຕົວຊິໄປແວ່ຫາອ້າຍຄຳສີບ້ານພິນທຸກຄົນ. ໄປແວ່ຢູ່ດອກ ຊິໄປຢູ່ ແຕ່ວ່າໄປແບບເຊີໄພເນາະ ບໍ່ໄດ້ບອກເທື່ອວ່າເຮົາຊິໄປ. ກະລົມແຮງຂະໜາດທຸກຄົນ ລົມແຮງ ແຮງ ແຮງໄດ້ແຮງວ່າບໍ່ເຊົາຈັກເທື່ອເລີຍ. ຕົວຊິໃຫ້ທຸກຄົນເບິ່ງເຮືອນຫຼັງນີ້ ເກົ່າກຶກເລີຍທຸກຄົນ. ລະເດີ່ນບັກກວ້າງ ລະເບິ່ງເຮືອນ ເກົ່າກຶກເລີຍ. ຊິເຄີຍມີຄົນຢູ່ຢູ່ບໍ່ເນາະ ຫຼືວ່າຈັ່ງໃດ? ຄືວ່າອັນໃດກະທຸບ ອັນໃດກະມ້າງໝົດ. ເອີ ພໍ່ສົນໃຈຢາກນອນຈັກຄືນຫວາ? ເດ້ພໍ່ ພໍ່ຢາກສົນໃຈຢາກນອນຈັກຄືນວ່າຊັ້ນ. ໂອ້ຍ ໄດ້ເລກ ໄດ້ເລກເດ້. ເວລາກະຫຸງບໍ່ໄດ້ ພັດລົມພັດແລ້ວຍຸງຕາຍເບິດ. ຍຸງບໍ່ຢູ່ແລ້ວ. ສູງໆເນາະ ເພິ່ນເຮັດເນາະ. ລະດິນກວ້າງແທ້ກວ້າງວ່າ ແຖວນີ້ນີ້ ຫຼືວ່າດິນບໍ່ກວ້າງ. ຂຸດສະຄືຊິໄດ້ຢູ່ບໍ່? ຂຸດນ້ຳສ້າງ ຂຸດອັນໜອງປາເນາະ. ເຊືອກ ດຶງເຊືອກ ດຶງເຊືອກຂຶ້ນເອົາ. ໂອ້ແຫຼະ. ກວ້າງເນາະ ກວ້າງແທ້ກວ້າງວ່າ ດິນຢູ່ພີ້ລະວ່າດິນບັກຫຼາຍ ປູກຢາງນຳຊິເຕັມເດ້ເນາະ. ຫາຊື້ດິນເອົາຖືກລະ ດິນກວ້າງໆນີ້ຄືຊິຫາໄດ້ຢູ່ ຢູ່ແຖວນີ້. ເຂົາເຈົ້າເອງວ່າ ເຮືອນໄທໃຕ້ນີ້ຍັງເປັນເດີມໆຢູ່ເນາະ. ເຮືອນພໍ່ກໍເປັນອັນນີ້ວ່າແຕ່ກີ້. ບໍ່ນະ ເປັນອັນນີ້ຊັ້ນ ເຮືອນຊ່າງໄມ້ກໍຕ້ອງເປັນອັນນີ້ຕົວະ. ມີທັງລຸ່ມທັງເທິງພ້ອມເລີຍ. ວ່າຈະເປັນເຮືອນໄມ້ແມ່ນບໍ່? ເຮືອນຊ່າງໄມ້ເປັນເຮືອນປູນນີ້ຜິດກົດກໍ. ເປັນໄມ້ໝົດຫຼັງຫັ້ນແຫຼະ ແຕ່ວ່າສອງຊັ້ນ. ເຮືອນສອງຊັ້ນ. ພໍ່ນີ້ ຄືເຮືອນອູ່ຫັ້ນແຫຼະ. ພໍ່ນີ້ແຕ່ກີ້ຖືວ່າເປັນຄົນມີຖານະອີກເດ້ເນາະ. ມີຖານະກວ່າແຕ່ກີ້ເດ້ເນາະ. ສະໄຕລ໌ເຊິ່ງເຮືອນອູ່ຫັ້ນລະ ເຮືອນເພິ່ນເປັນ ແມ່ນເນາະ ທາງເທິງເປັນໄມ້ ທາງລຸ່ມເປັນກໍ່. ເອົາ ແຕ່ກີ້ຫັ້ນນະ ພໍ່ກໍເປັນ ທາງລຸ່ມເປັນເຮືອນກໍ່ຊະບໍ ສະໄໝແຕ່ກີ້ນະ. ເຮືອນໄມ້ໝົດຕິ ໄມ້ໝົດ ແໝ ບໍ່ທັນມີກໍ່ດອກແຕ່ກີ້ ຖ້າເປັນໄມ້ໜ້າຈະເປັນໄມ້ໝົດເລີຍ. ເຮືອນໄມ້ໝົດ ເຮືອນໄມ້ແຕ່ວ່າເຮັດສອງຊັ້ນ. ແມ່ນ ແຕ່ກີ້ກໍບໍ່ທັນມີຫຼາຍທົ່ວໄປນະ ແຕ່ກີ້ນະ ຄົນນິຍົມເຮືອນໄມ້ສະໄໝນັ້ນ. ໄມ້ມັນຫຼາຍເດ້ ໄມ້ບໍ່ອຶດເດ້ແຕ່ກີ້ນະ ມັນບໍ່ໄດ້ແພງ ມີແຕ່ໄມ້ເນາະ. ດຽວນີ້ຈັ່ງເບິ່ງ ດຽວນີ້ ໄມ້ຝາ ຝາເຮືອນກໍແບບນີ້ແຫຼະ ຝາເປັນຊັ້ນໆ ອັນນີ້ໄມ້ກົບ ຫຼາຍມີແຕ່ໄມ້ແຄນ ແຕ່ກີ້ເຮັດເຮືອນ. ແມ່ນຢູ່ ແຂງເນາະ ປວກກໍບໍ່ກິນບໍ່ໄມ້ແຄນ ມັກແຮງໄມ້ແຄນ ພໍ່ຈ້ອຍກໍບໍ່ມັກ. ບ້ານເຮືອນຍັງຄືເກົ່າຢູ່ ຢູ່ພີ້. ເອີ ເຮືອນສາວອູ່ຫັ້ນນະເນາະ ອັນກ້ອງປະຕູຫັ້ນນະ ອັດມາແລ້ວຍັງເປັນຮູໂຊໂວຢູ່ ເຂົາວ່າ ລະຢ້ານງູເຮື້ອເຂົ້າມາຊັ້ນເນາະ. ໜ້າບ້ານ ໜ້າບ້ານລາວນະ. 30 ຫຼັກ ໂອ້ ສາລະວັນກັບປາກເຊສ່ຳກັນ ສາລະວັນ 70 ປາກເຊ 70. ເອີ ມັນແຍກອອກໄປເດ້ ສາລະວັນ. ໄປນີ້ບໍ່? ໂອ້ ໄປສາລະວັນບໍ່ນີ້? ມັນເປັນໂຕສາລະວັນຢູ່ ແຕ່ວ່າມັນຫັ້ນ ນີ້ປີ້ງໄກ່ນາປົງນະແມ່ນບໍ່? ທາງໜ້ານີ້ຫວາ? ນາປົງຕົວນີ້. ແຖວນາປົງ ປີ້ງໄກ່ຫວາ? ດັງຮ້ານແດ່ໃຫຍ່ ເຫຼົ້າຂາວ ໄກ່ນາກົງ ເຫຼົ້າຂາວເມືອງຄົງ ລຳວົງສາລະວັນ. ມີແຕ່ເຫຼົ້າຂາວ. ມັກລຸ້ນໃດເລືອກເອົາ ຊື້ອັນ ຫາໝ່ອງຊື້ຖືກໆ ໄປໄວ້ຂາຍຢູ່ລ່ອງຊານລອງເບິ່ງບໍ່ເນາະ. ຄິດວ່າມັນຕົກນ້ຳບໍ່? ເຫຼົ້າຂາວເມືອງຄົງນີ້. ເອີ ຖາມລາຄາມັນກໍຂາຍຢູ່. ມີຄົນກິນຢູ່ບໍ່ເຫຼົ້າບ້ານເຈົ້າຊັ້ນ? ມີ ມີ ເອີ ຈະມີປັນຍາເອົາເມືອ. ບໍ່ມີກໍຕານເຮົານີ້ແຫຼະຊິກິນ. ເຮົາກໍກອກຄົນລະກອກ ກອກໆ ຜູ້ໜຶ່ງກໍເບິດແລ້ວເນາະ. ກິນແຖວນີ້ຫວາ? ໂອ້ ຫຼາຍເນາະ ມີ ຮ້ານອາຫານ ມີແຕ່ເຫຼົ້ານີ້ເດ້ ຮ້ານເຕັມຢູ່ນີ້ເດ້. ກໍກິນ ກິນນີ້ອໍ ມີໂຕະມີຕັ່ງ. ມາເລາະແວະເບິ່ງດູ ພິດຶກພິໂດແທ້ວ່າ ນີ້ລະຈອດໜ້າຮ້ານພຸ້ນລະ. ເອົ້າ ເອີຍຊ້ຳ ເອີ ນ້ຳຂາວນາໄຊ ປີ້ງໄກ່ນາປົງເດ້ ຄົບເຊັດເລີຍເນາະ ໄກ່ໃໝ່ໆ ມື້ເຊົ້າກໍກິນໄກ່ ອັນນີ້ແຫຼະ ອ່ະ ມັນຈະເອົາ ແມ່ນຫຍັງອັນນີ້? ໝາກອີ ໝອຍ ແມ່ນຫວາ? ແມ່ຍິງນະຫຳໝອຍ ໄປໃສ່ໝາກອີ ໝອຍ ຕຸກເທົ່າໃດນີ້ແມ່? ຮະ? 150,000 130,000 ຄັນເອົາຫຼາຍຕຸກເລີຍ ລາຄາສົ່ງໃຫ້ບໍ່? ເອົາໄປຂາຍນະ ໄດ້ແຕ່ 120,000 ເລີຍ ໄດ້ແຕ່ 120,000 ໜຶ່ງນະ. ອໍ ໂທ້ ຊິບໍ່ຕາກແດດຕາກ ເອົາໄປບໍ່ໄດ້ດອກ ມາກິນໄກ່ເອົາ. ບໍ່ ມັນ ຄັນເຈົ້າເອົາຊື້ເມືອນະ ມັນຊິບໍ່ຕາກແດດຕາກລົມຫວາ? ຊິບໍ່ເສຍຫວາ? ຕາກແດດຕາກລົມຢູ່ ແຕ່ວ່າມັນອັນນັ້ນໂພດ ມັນເອົາໄປຂາຍກໍບໍ່ຮູ້ຊິໄປຂາຍຈັ່ງໃດ ມັນໜ້ອຍໆ ແລ້ວມັນກໍເຫຼົ້າຂອງເຂົາມັນແຊບເນາະ. ໄປ ໄກ່ປີ້ງນາປົງ ມີທັງຖົ່ວທັງແຕງເລີຍ ຖົ່ວທັງແຕງມື້ນີ້ ຂອບຄຸນ ບ່ວງແຈງ ຖົ່ວທັງແຕງ ຢືດເຈົ້າແຂນຍາວ ເຈົ້າຢືດ ເອີຍ ກິນປີ້ງມື້ນີ້ ເອົາບ່ວງກະ ອັນນີ້ຊື່ໆເດ້ ໃຈ ຕັກເອົາຕຳແຕງ ກັບຫຍັງໄປກິນ ເອົາ ກີບນີ້ກິນງ່າຍກວ່າ ໂອ້ ແມ່ຕູ້ ກໍບໍ່ເອົາຄືກັນ ແມ່ຕູ້ວຽດ ແມ່ຕູ້ວຽດ ບໍ່ແມ່ນ ເອົາບ່ວງຕັກເອົາ. ຊີມດູແຈ່ວເຂົາ. ເອີ ທຳມະດາແຈ່ວ ຜູ້ສາວແຈ່ວນັ້ນມາກໍ ແຈ່ວຂອງເຂົາໄດ໋ ແຈ່ວນີ້ ແຈ່ວນີ້ສະໝຸນ ລົດຊາດດຽວກັນ ອັນດຽວກັນ ໃຫ້ຕົວດຽວເນາະ ແຈ່ວ ໂອ້ ບໍ່ຄື ມັນກະທັນກິນໝົດມັນ. ເອີ ໜຶ່ງຖ້ວຍໜຶ່ງຕິ ແຊບຢູ່ ອັນໃດກໍແຊບ. ຕາມເນາະ ຈາກຈານນີ້ ຈານນີ້ເຮັດເປັນ ຕຳແຕງແຊບເດ້ ກິນໂລດ. ດູຕຳຖົ່ວ. ກິນນ້ຳລອງ ຕ້ອງເປີດ ເຈົ້າກໍແກ້ງ ກໍຕ້ອງກິນນ້ຳດີໆ ຈາງເອົານ້ຳປາໃສ່ ເປັນຈາງ. ແຊບ. ເຮັດໃຫ້ເຂົາຖ່າຍອອກຢູທູບເບິ່ງ. ເອົ້າ ໝໍນີ້ບໍ່ທັນໄດ້ກິນມາຂໍແລ້ວ. ຜູ້ດຽວ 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 ຜູ້ດຽວ. ເບິ່ງເຈົ້າປີກໃຫ້ນີ້. ເອົາ ໂຍນໃຫ້ມັນ. ອັນນີ້ ໂຍນໄປໄກໆພຸ້ນ. ອັນນີ້. ແຊບຢູ່ຕິ ຊຸ່ມໆ ດີນະ. ໄກ່ໃໝ່ເດ້. ເຂົາເຈົ້າຢູ່ພຸ້ນນະ ຕຳແຕງເຂົາເຈົ້າຕ້ອງເອົາຕົ້ມໄຂ່ຢູ່ໄທ ຕຳແຕງໄຂ່ຕົ້ມກັບແຕງໝູກອບ. ກຽບໝູ ກຽບໝູເຂົາເຈົ້າເອົາເອງນະ. ບໍ່ໄຂ່ຕົ້ມກັບໝູກອບ ຕຳແຕງ. ເອົາອັນໝູມາຊອຍແລ້ວໄປທອດ. ກິນກັບອັນກຽບມັນແໝ່ ນ້ຳມັນໝູນະ. ເອີ ໃສ່ແຈ່ວ. ສູດດຽວ ສູດດຽວກັນນີ້. ແຈ່ວບອງບໍ່? ຄືບອງໄງວະ? ມັນເປັນແຈ່ວໜໍ່ແຫ້ວບໍ່ ຫຼືວ່າ? ເປັນແຈ່ວເຂົາມາແຕ່ພື້ນທີ່. ໂອ້ ຄືກັນເນາະ. ຄືກັນ ແຈ່ວຢູ່ຮ້ານເຂົາຫັ້ນນະ. ໄກ່ສະເພາະວ່າຊັ້ນ ເຄີຍເຫັນເຂົາອອກຢູທູບເບິ່ງ ໄກ່. ເອີຍ ເອົ້າ ໂອ້ຍ ຕົກໃຈເບິດ. ບໍ່ນະ ບໍ່ໄດ້ຢຽບນະ. ກັດກັນ. ຍາດກັນອີກ. ເອົາ ມັນກັດຂາເລີຍ. ກັດເດີ. ມັນກັດຂາບໍ່? ເຈົ້າດອກມັນກໍແດງໆ ແລ້ວກໍດອກນີ້. ແຊບຢູ່ ແຕ່ກໍໄດ້ເລື່ອງຢູ່. ດຽວເດີນທາງຕໍ່ທຸກຄົນ ກິນເຂົ້າເນາະ ປີ້ງໄກ່ນາປົງ. ມາແລ້ວເດ້ນີ້ນະເຮີ້ຍ ຮອດບ້ານ ບ້ານນາພູລາວລະ. ເດືອນເປັນເດືອນ ເປັນເດືອນເອົາ ແລ້ວເຮົາມາ ຍັງ 40 ຫຼັກ. ເມື່ອກີ້ນີ້ກາຍເຮືອນອັນນະ ທາງເຂົ້າອັນນະ ບ້ານສຸກ ແລ້ວກໍບ້ານໜ້ອຍລະ ແຕ່ວ່າໜ້ອຍຫັ້ນໄປວຽງລະ ຫາກໍໄປໄດ້ບໍ່ຮອດເດືອນບໍ ໄດ້ປະມານອາທິດໜຶ່ງ ອາທິດປາຍ. ແຕ່ວ່າສຸກນີ້ຄືຊິຢູ່ບ້ານຄືເກົ່າເນາະ ທາງເຂົ້າບ້ານນາຂາມ ເມື່ອກີ້ເຫັນຢູ່. ແຕ່ວ່າມື້ນີ້ເປົ້າໝາຍຂອງເຮົາແມ່ນປາກເຊເນາະທຸກຄົນ ເຮົາກໍເລີຍວ່າຟ້າວເຂົ້າໄປ. ພໍ່ແມ່ພັດບໍ່ຮູ້ຈັກເຂົາເຈົ້າເນາະ. ບໍ່ ບໍ່. ເຂົາເຈົ້າເຮັດຢູທູບຫວາ? ເຂົາເຈົ້າກໍເປັນຢູທູບເບີທາງໃຕ້ນະ. ເບິ່ງຜູ້ໃດກໍເບິ່ງຜູ້ນັ້ນ ກໍເຄີຍເບິ່ງຫຼາຍຄົນ. ຂ້ອຍເຄີຍເບິ່ງທ້າວອີ່ຫຍັງກໍຊື່ຕິ່ງ ຕິ່ງ ແຕ່ລາວເຮັດແຕ່ ບ່າວຕິ່ງຫັ້ນຫວາ? ແລ້ວລາວຄົນຢູ່ໄຊສົມບູນຕົວະ. ບໍ່ ລາວຢູ່ທາງໃຕ້ນີ້ ເຮົາເບິ່ງລາວມື້ນັ້ນ ກໍຄືວ່າຕິ່ງໄຊສົມບູນ ຄົນໃຕ້ໄປຢູ່ໄຊສົມບູນນີ້ບໍ່? ບໍ່ແມ່ນຕິ ລູກຄືບໍ່ຮູ້ຈັກ. ລາວວ່າລາວຖ່າຍເອົາແຕ່ປາກເຊສະເພາະ. ລາວລົງມາພີ້ເດ້ ປາກເຊເດ້. ຂ້ອຍເບິ່ງວ່າໃສ່ວ່າຕິ່ງໄຊສົມບູນ. ຍິນດີຕ້ອນຮັບເຂົ້າສູ່ເມືອງປາກນະຄອນປາກເຊ. ໂອ້ຍ ໄດ້ເວົ້າໃຫ້ປາກເຊຂອງແທ້. ຂົວຕົວນີ້ຈື່ບໍ່ຕູ້? ເຊ ເຊ. ບໍ່ ປີໆ ນະເຮົາມາຂົວນີ້ບໍ່ແລ້ວເທື່ອເດ້ ແມ່ນບໍ່? ຕົວນີ້ຕົວນ້ຳເຊ. ແມ່ນຕົວະ. ເຊ. ແຕ່ກີ້ເຮົາມາແມ່ນຂົວຫຍັງ? ຂ້າມນ້ຳຂອງຢູ່ພຸ້ນ. ແລ້ວລະຕິ ແຕ່ກີ້ເຮົາເໝົາລົດຕູ້ມາແຕ່ກີ້ນະ. ອັນນີ້ບໍ່ແລ້ວຫວາ? ຕອນນັ້ນຍັງບໍ່ແລ້ວ. ແມ່ນຂົວຕົວນີ້ບໍ່ຊັ້ນນະ ມັນອີ່ຫຍັງກໍບໍ່ແລ້ວ. ສະແດງພໍ່ແມ່ກໍບໍ່ໄດ້ມາດົນແລ້ວແມ່ນບໍ່? ແຕ່ກ່ອນເຮົາເຂົ້າປາກເຊ ເຂົ້າຕົວຂົວເກົ່າພຸ້ນ. ເໝົາລົດ ຊອກທີ່ພັກກ່ອນທຸກຄົນ ກ່ອນອື່ນໝົດເນາະ. ເໝົາລົດຕູ້ມາ. ຂົວເຫຼັກເກົ່າ. ຮອດປາກເຊແລ້ວເດີທຸກຄົນເດີ ແລ້ວເຮົາກໍມານອນທີ່ໂຮງແຮມແມ່ຂອງເນາະທຸກຄົນເນາະ. ນີ້ ທີ່ພັກກໍຄ່ອນຂ້າງດີເລີຍ ຄືນໜຶ່ງ 400,000 ທຸກຄົນ ກໍເກືອບປະມານ ຄັນຕີສະເລ່ຍກໍປະມານ 600 700 ບາດ ປະມານນີ້ແຫຼະເນາະທຸກຄົນເນາະ. ຫ້ອງໜຶ່ງ 400,000 ກີບເນາະ ປະມານນັ້ນ 600 700 ແລ້ວກະ ບ່ອນນອນຄືນຸ້ມນອນສະບາຍແຮງ ແຕ່ວ່າຫ້ອງກໍຢາກແຄບ ກໍທົ່ວໆໄປແຫຼະທຸກຄົນເນາະ. ນີ້ ຫ້ອງນ້ຳຫ້ອງທ່າກໍທົ່ວໄປ ແຕ່ວ່າມື້ນີ້ນີ້ ໂຕຊິອອກໄປຫາສຸກກັບເຂົາ ອ້າຍຄຳແສງກັບອ້າຍຄຳສີເນາະ ໄປຊິເຮັດຄລິບໄປທວງໜີ້ອ້າຍຄຳສີ. ນີ້ຫ້ອງນ້ຳເນາະ ໄປ ດຽວໄປນຳກັນທຸກຄົນເນາະ. ດຽວນີ້ນີ້ພໍ່ກັບແມ່ເພິ່ນພໍດີມາຮອດລະ ເພິ່ນຢາກຫຼັບ ກໍເລີຍວ່າ ເພິ່ນກໍເລີຍວ່າໄປນອນເນາະ. ດຽວໂຕຊິໄປຮອດເຂົາ ອອກໄປຫາເຂົາ ອ້າຍຄຳສີກ່ອນ ຫາເຂົາສຸກ ເຂົາອ້າຍຄຳແສງກ່ອນເນາະ. ໄປ ລາວອອກໄປແລ້ວທຸກຄົນ ຢູ່ໃກ້ກັນແຮງທຸກຄົນເດ້ ຢູ່ຫ່າງກັນປະມານ 5 ນາທີນີ້ແຫຼະເນາະ. ດຽວໂຕກຳລັງປັກໝຸດໄປຢູ່ເນາະ ໄປເຈີກັນຢູ່ເດີ. ດຽວໂຕເບິ່ງແຜນທີ່ກ່ອນ ດຽວກໍຮອດເຂົາລະ. ນີ້ຄືໂຕເຂົ້າມາລະທຸກຄົນເນາະ. ນີ້ເປັນໂຊນທີ່ເຂົາເຈົ້າແບບມັກຖ່າຍຄລິບຢູ່ຕາມຊອຍ ຄຸ້ນໆຢູ່ຊອຍແບບນີ້. ແຕ່ກ່ອນເຂົາ ອ້າຍເຜິ້ງກັບນາຍໜ້ອຍເຂົາເຈົ້າກໍມາຫຼິ້ນນີ້ເນາະ ແຕ່ວ່າອ້າຍເຜິ້ງກັບນາຍໜ້ອຍເຂົາເຈົ້າໄປພຸ້ນລະ ບໍ່ທັນເຈີເຂົາຊ້ຳ. ຄາວຽກເນາະທຸກຄົນເນາະ ຄາຫຼາຍອັນຫຼາຍແນວ ບໍ່ມີໂອກາດໄດ້ໄປເຈີກັນຊ້ຳ ລະມັນກໍຢູ່ໄກກັນເດ້. ແບບມາໄດ້ມາເຈີ. ລ້ຽວຊ້າຍ ແລ້ວຄຸນຈະເຖິງຈຸດໝາຍ. ເຂົາເຈົ້າໜ້າຈະຢູ່ໂຊນແຖວນັ້ນ. ອຶບ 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 ໂອ້ໂຫ ຖະໜົນກໍໄດ້ບໍ່ທຳມະດາເນາະ. ໂອ້ໂຫ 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 ລິດສີດວງແທບແຕກທຸກຄົນເອີຍ. ໄປຫາຢູທູບເບີສາຍໃຕ້. ແມ່ນລະ ບ່ອນນີ້ເລີຍແຫຼະ ບ່ອນລົດຈອດຫັ້ນແຫຼະ. ເຄີຍເຫັນຄລິບເຂົາຢູ່ ດຽວຊິເອົາລົດຈອດຢູ່ນອກພີ້ເນາະ. ຄຸນມາເຖິງແລ້ວ. ເຂົາເຈົ້າວ່າກັບຄຳແສງເຂົາຊິໄປກິນຕຳວ່າຊັ້ນເດ້ ເຂົາເຈົ້າຢູ່ນີ້ແຫຼະ ເຂົາຊິລົດຈອດໄປນອກພີ້ເອົາ. ມາລະທຸກຄົນ ຢູທູບເບີສາຍໃຕ້ ໂຊກໜ້າ. ໂອ້ ບ່ອນນີ້ນະບ່ອນສຸກເນາະ. ສະບາຍດີ ເປັນຈັ່ງໃດມາ ສະບາຍດີ ສະບາຍດີ ຄືມາຮອດປາ ປາດໂທ້ ສັວຊິບໍ່ຮອດ ບໍ່ແມ່ນທຳມະດາໂຕນີ້ ດິນລົ້ນມາເກືອບຕາຍ. ຄຳແສງເຂົ້າຫ້ອງນ້ຳຢູ່ ຄຳແສງ ເດ້ ຫ້ອງນ້ຳຍັງນອນຢູ່. ສະບາຍດີ ປາດຕິໂທ້ ສະບາຍດີ. ໂອ້ ເປັນຈັ່ງໃດ ຈັ່ງໃດ ຮະ ໂອ້ຍ ມາແລ້ວເນາະ ມື້ອື່ນກໍຊິໄດ້ຊິງເລີຍນະ. ໄປໃສແດ່? ຮູ້ຄືກັນ ບໍ່ຮູ້ຊິພາເພິ່ນໄປໃສເລີຍ. ປາກເຊມີບ່ອນໄປຢູ່ຫວາ? ມາຖ່າຍຄລິບມາເລາະຢູ່ບໍ່? ພໍດີມີອັນນ່າ ພໍ່ແມ່ຢູ່ອອສເຕຣເລຍເພິ່ນມາຫຼິ້ນນຳ ລາວຢາກພາມາ ເພິ່ນວ່າຢາກມາຫຼິ້ນໃຕ້ ເລີຍໄດ້ມາ. ຂັບມາແຕ່ວານນີ້ບໍ່? ມື້ກ່ອນພຸ້ນເບາະ ມາແຕ່ມື້ກ່ອນ ມາແລ້ວກໍມານອນຢູ່ອັນນ່າ ທ່າແຂກ ມານອນສະຫວັນ ແລ້ວກໍມານອນນີ້ ມື້ທີສາມ ມື້ທີສີ່ ເປັນໃດ? ບໍ່ຮູ້ຊິໄປຄືກັນ. ມື້ນີ້ນອນປາກເຊ. ແມ່ນ ນອນປາກເຊ. ອັນນີ້ໝ່ອງຢູ່ ມີໝ່ອງໄປຢູ່ບໍ່ປາກເຊນີ້? ບໍ່ອຶດດອກເນາະ. ບໍ່ອຶດດອກນີ້ແມ່ນບ່ອນກິນຕິ? ບ່ອນກິນ. ແຕ່ວ່າເບິ່ງວາງແລນຊິພາເພິ່ນຂຶ້ນໄປນັ່ງຫຼິ້ນຢູ່ພູສະເຫຼົ່າພຸ້ນໜ້ອຍໜຶ່ງເບາະ ພໍໄດ້ເຫັນວິວ ຍາມແລງ. ວິວຕາເວັນຕົກ. ເປັນໃດຄືວ່າຕາແດງຕະຫຼອດແທ້? ກຳລັງຕື່ນ. ຮະ? ແຕ່ເຊົ້າຈຳຫາກໍຕື່ນຕອນນີ້ຕິ? ຕື່ນຕອນໃດ? ຕື່ນແຕ່ດົນແລ້ວ ຍັງບໍ່ທັນໄດ້ອາບນ້ຳ. ເອົາໄປເອົາມາກໍໄດ້ຢູ່ບ່ອນເກົ່າເນາະ. ເອົາ ໄອ້ຄຳສີເດຊະ? ໄປໄທ. ໄປໄທ? ໂອ້ ສົມພໍມິດຈັດຢູ່ເນາະ. ປາກເຊດຽວນີ້ງຽບໆ ພີ່ນ້ອງ ເນາະ ມອງໆ ເນາະ. ຮະ? ຈະຈື່ພວກຂ້ອຍໄດ້ຢູ່ບໍ່ເດເນາະ? ປ້າ ຊິບໍ່ໄດ້ດອກ ໄປເຈີ ແຕ່ຂ້າວຂີ່ລົດຈັກໄປນອນອັນນັ້ນ ເຮືອນບ່າວໂຕເຍີຍແຕ່ກີ້. ອ້າວ ກໍບໍ່ດົນແຮງຕົວະ ດົນຫວາ? ໂອ້ 2 ປີລະ. ເຮີ້ຍ ບໍ່ຮອດ ປີປາຍ ປີ 2024 ໄປ ປີນິດໆ ເນາະ. ເອົາໄປຫວ່າງນີ້ ຫວ່າງເດືອນ 9 ບໍ່? ເດືອນ 9 ເດືອນ 10 ຫວ່າງນີ້ນະ ຫວ່າງຜ່ານມາ ຫວ່າງ 3-4 ເດືອນ 5 ເດືອນທີ່ແລ້ວ. ຈະຮ້ອນເນາະ ແຕ່ປີ 2024 ມັນຄົບຮອບນະ ຄົບຮອບ. ອັນນີ້ກໍຜ່ານມາ. ໂອ້ຍ ມາແລ້ວເນາະ. ຄືວ່າພາກັນໄປຊອກຫ້ອງຢູ່ ໄປຊອກຫ້ອງ ສຸດທ້າຍກໍໄດ້ຢູ່ບ່ອນເກົ່າຫວາ. ນັ້ນ ຄືວ່ານະ ຜູ້ໃດກໍໜີແຕກສະກັນໄປແທ້ຊ່ວງນີ້. ໂອ້ຍ ຕາຍ ຕາຍ. ໄປດີ. ຮະ? ອັນພາເພິ່ນມາທ່ຽວ ກະຫຍຸ້ງໆແງກໆຢູ່ ມື້ທີສາມຈຶ່ງມາຮອດພີ້ ນອນມາສຸດທາງ. ເອົາໂຕະມານຳ. ໂອ້ຍ ມັນຊິໄດ້ຢູ່ຢູ່ບໍ່ລະ? ມັນຊິບໍ່ໄດ້ຢູ່ບ່ອນເກົ່າຫັ້ນລະ. ມັນບໍ່ໄດ້ຢູ່ບ່ອນເກົ່າຫັ້ນແຫຼະ ຄັນເອົາມາ ມັນລຳບາກໂພດ ເວລາຂີ່ລົດມາມັນກະໄຫ້ຊີ້ນະ. ຫຶ? ອັນໃດ? ປີປາຍແລ້ວ ປີ 4 ເດືອນແລ້ວ. ຮີບເອົາລະແມ່ ຢາກໃຫ້ມັນທັນ. ເອົາໄປ ເອົາໄປໃສມາ? ໄປເຕີມນ້ຳມັນລົດ ນ້ຳມັນລົດເບິດ. ເປັນຈັ່ງໃດ ຄືວ່າເຫຼືອແຕ່ສາມສະຫາຍ ບັດນີ້ເຫຼືອແຕ່ສາມຄົນ. ແຕ່ມັນຊິໄປເຮືອນແລ້ວນະ. ປົກກະຕິກໍເຫຼືອສອງຜົວເມຍພຸ້ນແຫຼະ ຂ້ອຍມາຫຼິ້ນນຳເພິ່ນຊື່ໆ. ບໍ່ສຸກກໍບໍ່ມີໃຜຢູ່ ບໍ່ມີໃຜເອົາແລ້ວ. ບໍ່ຢູ່ ວ່າສອງຄົນເພິ່ນຍັງຢູ່ຜູ້ດຽວອັນນີ້ນະ. ບໍ່ມີຄົນຄືກັນຢູ່ບ້ານ. ປາດຕິໂທ ເອົາ ປົກກະຕິອັນນະ ໄອ້ຄຳສີຢູ່ຫ້ອງນັ້ນຫວາ? ແມ່ນ ຫ້ອງນ້ອຍເບີ 7 ຫ້ອງຄຳສີເບີ 4. ດຽວນີ້ວ່າງຈັກຫ້ອງ? ດຽວນີ້ເຂົາເຈົ້າມາເອົາເບິດລະ. ວ່າງຫ້ອງໜຶ່ງ. ບໍ່ ຊິຈອງໃຫ້ສຸກຊະເນາະ ມານອນນີ້ ມັກມາຫຼາຍ. ຈ່າຍຫວາ? ຈ່າຍຫວາ? ປີເທົ່າໃດຢູ່ນີ້? ເດືອນ 900,000. ເປັນເດືອນຫວາ? ຈ່າຍ 6 ເດືອນ ງວດໜຶ່ງ ປີໜຶ່ງຈ່າຍສອງ. ມັນກະໂອເຄຕົວະ 900,000 ດີກວ່າເຂົາອັນນ່າ ໜ້ອຍໆໄປເຊົ່າຕົວະ. ຢູ່ ຮະ? ຢູ່ເມືອງຫຼວງກັບຢູ່ນີ້ ຖືວ່າບໍ່ແພງລະ ສ່ຳ 900,000 ເນາະ. ບໍ່ແພງ ຢູ່ນີ້ 900,000. ນີ້ຖືວ່າແພງປານໃດ? ຮະ? ຢູ່ປາກເຊຖືວ່າແພງໃດ 900,000. ວ່າ ຫ້ອງກໍບັກໃຫຍ່ຕົວະເນາະ ໂທຫາໄອ້ຄຳສີ ໄອ້ຄຳສີນັ່ງໄຫ້ຢູ່ ກໍເລີຍວ່າວາງສາຍຊະ. ເບິ່ງຫ້ອງມັນກໍຄືວ່າໃຫຍ່ຢູ່. ໂອ້ ມັນກໍໃຫຍ່ປານນີ້ ສະບາຍປານນີ້ ຄັກຢູ່ຕົວະເນາະ. ໄປ ດຽວຈັ່ງວ່າກັນທຸກຄົນ ມາແວະຫາໜ້ອຍໜຶ່ງ. ຢາກເຫັນບ່ອນນີ້ຊື່ໆດອກ ວ່າຊິໃຫ້ສຸກວ່າຊິໄປຫາຢູ່ພຸ້ນ. ຢາກເຫັນບ່ອນນີ້ນະ ບ່ອນອັນລົດໄຟໄໝ້ ບ່ອນອັນນະ ເຂົາມາລັກນັ້ນລັກນີ້ຫັ້ນນະ ຊີ້ນະ. ກໍເລີຍວ່າມາເບິ່ງກ່ອນ ຢາກເຫັນ ເຫັນອັນນະ ເຫັນໃນຮ່ອມ. ເອີ ແມ່ນລະ ຮ່ອມນີ້ແຫຼະ. ເປັນຕາຢູ່ເນາະ ມີແຕ່ຂີ້ເຫຍື້ອ ພີ່ນ້ອງເອີຍ. ເນາະ ປັດເດີພີ່ນ້ອງ ປັດຢູ່ ແຕ່ວ່າມັນປິວລົມມື້ວານ. ມັນອັນນີ້ທາງແດງເດ້ ປັດມັນກໍຄືວ່າແຫຼະ. ຄັນຖະໜົນ ຄັນວ່າຫົນທາງມັນດີ ມັນປູຢາງກໍເປັນຕາປັດຢູ່ ປັດມັນກໍອັນນັ້ນລະ ແລ້ວກໍມີໃບໄມ້ພ້ອມ. ເຈົ້າເນາະ ໄປແມ່ ໄປຫາໄຊສົມບູນແລ້ວກໍໄປ ອ້າວ ກໍຕາມໄປໄຊສົມບູນແລ້ວກໍໄປຫາເຂົາອັນໜ້ອຍກັບໄອ້ເຜິ້ງເລີຍຊັ້ນລະບໍ? ນັ້ນແຫຼະ ມັນກໍມີເປົ້າໝາຍຢູ່ ບໍ່ມີບ່ອນນອນກໍຕູດນອນເຂົາຕົວະ. ທາງກໍເຄີຍເຫັນທາງນັ້ນ ເຂົາບໍ່ຢາກໄປ. ເປັນທາງໃສ? ທາງໄປໄທ. ໂອ້ຍ ກໍໜ້ອຍດຽວໜຶ່ງ 40 ກິໂລໜຶ່ງ. 40 ກິໂລ ຍັງໂດນແນມບໍ່ ອັນນັ້ນມີແຕ່ນີ້ພຽງພີ້. ປີ ຖ້າໄປປີໜ້າໄວ້ຊັ້ນ ເຂົາຊິປູຢາງລະ. ເອີ ເຂົາຂູດແລ້ວເດ້. ຖ້າໄປປີໜ້າຊະ. ເອີ ເຂົາກຽມຊິໄດ້ ແຕ່ວ່າບໍ່ຮູ້ເຂົາຊິປູຕອນໃດ. ຕອນເຂົາໄປບໍ່ຄິດວ່າເຂົາຊິເຮັດ. ເອີ ແຕ່ເຂົາຂູດແລ້ວເດ້. ແມ່ນບໍ່? ເຂົາຂູດລະ ເຂົາຂູດຢ່າງຮຽບຮ້ອຍລະ ກະຄິດວ່າປີໜຶ່ງສອງປີ. ແຕ່ກະງ່າຍບໍ່ງ່າຍປານໃດ ເຮົາໄປຝົນຕົກ ຝົນນິດໜ້ອຍ. ຍ້າຍບ່ອນຢູ່ຊະ ໄປວຽງນຳກັນເບິດຊະ. ໄປແລ້ວນີ້ ມື້ອື່ນ ມື້ອື່ນ. ແມ່ນຫວາ? ອ້າວ ສຸກກໍຖືກເທຊັ້ນ. ໂອ້ ໄປນຳກົດຊະ. ຮະ? ໄປຊິໄປນຳກົດຊະ. ເອົາໃສ່ຫຼັງລົດເມືອບໍ່ລະ? ເອີ ນີ້ແຫຼະພີ່ນ້ອງ ເບີ 3 ນີ້ແຫຼະ. ຂີ່ລົດຈັກໄປຊິໄດ້ ທົ່ວໄປເລີຍ. ເອີ ເນາະ ອອກທົ່ວເລີຍເນາະ. ນີ້ກໍຊິຮອດວຽງປະມານ ໜ້າຈະປະມານທີ 7 ທີ 8 ຄິດວ່າໄດ້ຄາດການໄວ້ ວ່າຊິໄປຫາເຂົາ ໄອ້ເຜິ້ງກັບໜ້ອຍລະບໍ່ທັນຈັກເທື່ອ. ມັນຢູ່ໄກກັນເດ້ ຢູ່ໄກກັນແດ່ ແລ້ວວຽກຫຼາຍແດ່ຢູ່ພຸ້ນ. ຂ້າມມາໄທປຸບກໍແມ່ນມື້ອື່ນກໍແມ່ນມາພີ້ເລີຍຊີ້ນະ ກໍເລີຍບໍ່ໄດ້ໄປເຈີເຂົາຊ້ຳ. ໄປ ອຸດສ່າວ່າຕັ້ງໃຈວ່າອັນນ່າ ຕັ້ງໃຈວ່າຊິໄປຫາເຂົາກໍບໍ່ໄດ້ໄປ. ພາ FC ໄປແວະທີ່ກິນເຂົ້າເພກ່ອນກັບ. ຈັ່ງວ່າກັນອັນນັ້ນ. ອັນວ່າ ແຕ່ວ່າບໍ່ຮູ້ຄືກັນວ່າພາເພິ່ນມາທາງນີ້ລະ ເພິ່ນບໍ່ຮູ້ຊິພາເພິ່ນໄປໃສ ເພິ່ນວ່າແຄ່ຢາກເຫັນບ້ານເຫັນເມືອງຊື່ໆ ເພິ່ນວ່າ. ນ້ຳຕົກຫັ້ນແຫຼະ. ນ້ຳຕົກກໍຍ່າງບໍ່ຢາກໄດ້ ເພິ່ນບໍ່ຢາກຍ່າງປານໃດລະ ມີແຕ່ແມ່ເພິ່ນຢູ່ລົດຖ້າໄດ້ຢູ່ ພໍ່ໄປນຳໄດ້ຢູ່ຊີ້ນະ ກໍເລີຍວ່າບໍ່ຮູ້ວ່າຊິພາເພິ່ນໄປໃສ. ຊິ ມີແຕ່ຄັນຂຶ້ນໄປເທິງວັດກໍຂີ່ລົດຮອດເລີຍຊີ້ນະ ກໍໂອເຄຢູ່ຊີ້ນະ. ດາດຟ້ານີ້ມັນຮອດເລີຍເນາະ. ທີ່ຢູ່ຂຶ້ນໄປພູສະເຫຼົາ ຂຶ້ນໄປວັດ. ພູສະເຫຼົາກໍຄືຢູ່. ເອົ້າ ວ່າຊິໄປກິນຕຳວ່າ ທັນຢູ່ປະມານ 4 ໂມງ 4 ໂມງ 5 ໂມງນີ້ແຫຼະເພິ່ນຊິຕື່ນ. ຊິໄປພູສະເຫຼົາຕອນ 5 ໂມງຕິ. ເອົ້າ ເວັນຕົກ ຈັ່ງວ່າກັນຊັ້ນນະ. ຊິໄປແທ້ລະວ່າໄປວຽງນີ້? ໄປ. ໄປຈັ່ງໃດບາດນີ້? ນີ້ເລີຍ ຊິງເລີຍ? ບໍ່ ຊິນັ່ງລົດ ເລາະ ຊິເອົາລົດເມຂຶ້ນ ລົດເມໄປແລ້ວກໍເອົາອັນນີ້ຂຶ້ນລົດ. ໄປຊອກອັນນັ້ນແລ້ວກໍແລ້ວຕົວະ ມີຫ້ອງແຖວຢູ່ບ່ອນລຸ່ມເຮືອນຂ້ອຍຫັ້ນ ໄປກອງກັນຢູ່ຫັ້ນແລ້ວກໍແລ້ວຕົວະ ໃກ້ໆກັນເນາະ. ນີ້ແມ່ນບໍ່? ມີຢູ່ ແຕ່ບໍ່ຮູ້ຊິວ່າງບໍ່ ມີ ເຫັນຢູ່ຫັ້ນມີຫຼາຍຫ້ອງຢູ່. ຊິໄປຢູ່ນຳພວກນັ້ນແຫຼະ. ເຂົາເຈົ້າກໍດຽວເຂົາກໍຊິອອກແລ້ວ ຫ້ອງບ້ານພັກ ຫ້ອງແພງ ດຽວເຂົາກໍຊິອອກໄປຊອກບ່ອນໃໝ່ແລ້ວເຂົາວ່າ 3.5 ລ້ານພຸ້ນຕົວະເຂົາວ່າ. ມີຢູ່ ມີຢູ່. ເອີ ອັນເປັນອ້າຍຈັ່ງໃດຄືບໍ່ຖາມເລີຍ ບໍ່ຮູ້ເລື່ອງເລີຍວ່າ. ເຂົາເບິ່ງ ໄດ້ເບິ່ງ ເຂົາເບິ່ງຫຍັງ ໂທຫານີ້ນະ ຄືຕຳໂພດເນາະ ບໍ່ລົມກັນເລີຍເນາະ. ໂອ້ ໂທມາວານນີ້ວ່າເຫັນມີຫ້ອງລະຫ້ອງອັນລ້ານຫ້າ. ໂອ້ ເຂົາເຈົ້າປ່ຽນໝ່ອງຫວາ? ວ່າຊິຈອງໄວ້ ແຕ່ວ່າເດືອນນີ້ຫາກະຢູ່ອາທິດດຽວ ອັນນັ້ນຫ້ອງໂຕນີ້ ຫາກະຢູ່ໄດ້ອາທິດໜຶ່ງ. ບອກເຂົາວ່າຈອງ ຂໍຈອງຊະຊິ. ຄັນຊິຈອງໄວ້ກະເຂົາວ່າບໍ່ຈອງບໍ່ໄດ້ ມີແຕ່ຈ່າຍເຕັມເລີຍຫັ້ນນະ. ທີ່ຈິງມີໝ່ອງໜຶ່ງຫັ້ນຢູ່ແຖວເຮືອນຫັ້ນ ຄັນອອກນະ ຄັນເຂົາເຈົ້າອອກເປັນຕາຢູ່ຂະໜາດ ທັງລຸ່ມມີບ່ອນຈອດລົດບັກດີໆ ທັງເທິງກະມີຫ້ອງນອນ ມີຫ້ອງຮັບແຂກ ຫ້ອງນ້ຳແຍກບັກຄັກໆ ມັນເປັນສອງຊັ້ນ ຢູ່ຫັ້ນຄັນວ່າຄົນອອກເປັນຕາໄປສຽບຢູ່ ຄຳຮຸ່ງຫັ້ນ. ໄດ້ຊິຖາມ ເຫັນຢູ່ຫຼາຍຄົນເນາະ. ແມ່ນ ລວມກັນ ສະຕູດິໂອ ເຈັງເລີຍສະຕູດິໂອນີ້. ລະ ເອີ ລະເຮືອນບ່ອນເກົ່າຫັ້ນເດບາດນີ້? ໂອ້ຍ ໃຫຍ່ແຕ່ຈັກປີ ບໍ່ນະ ເຮືອນບ່ອນເກົ່າຫັ້ນເຂົາບໍ່ໃຫ້ເຊົ່າລະ. ເຂົາເຊົ່າກ່ອນ. ມີຄົນມາຢູ່ແມ່ນບໍ່? ວິດຫາກັນປະມານ 2-3 ມື້ ເຂົາບອກໃຫ້ເພິ່ນໄປຖາມເຂົາໄປ. ອໍ ເຂົາເຈົ້າເຊົ່າຍາວ 4-5 ປີເລີຍ ຄົນຈີນເອົາໄປຢູ່. ແມ່ນ. ເອົ້າ ກະຖ້າເບິ່ງວ່າ ສຸເຈົ້າຢູ່ກັບຄົນຈີນຢູ່ ໃຜຊິເລະກວ່າກັນ. ອ່ະ ດຽວອອກໄປກິນຕຳກິນຫຍັງເນາະທຸກຄົນເນາະ. ລົດຊິງຢາກບາດໃດວະ ຂຶ້ນທ່າຂຶ້ນຕ້ອງເປັນແນວນີ້ເດ້ ທ່າລົດນີ້ ຟຶບ ປຶບ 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 ພຸ້ນນະ ຍັງຕີນຍັງຕ່ຳຢູ່ປານນັ້ນ. ແຕກຫ້ຳເດີ. ເອີ ລົດອັນນີ້ກໍນັ່ງສະບາຍຕົວະເນາະ ມີບ່ອນເອື້ອຍເນາະ ຫຼັງກໍພໍດີບ່ອນຊຸບເນາະ ຄັນຜູ້ສາວນັ່ງກໍຊິພໍດີເນາະ. ເອີ ຊິເຈົ້າພາຜູ້ສາວຂີ່ລົດອັນ ຮະ ເອີ ໄປລອງ ເປັນເມື່ອຍຄັບ. ເອົາ ອູ່ກໍເອື້ອຍຫຼັງຄືກັນຕົວະ ຂີ່ອັນນະ ຄິກໄອນະ ແຕ່ລົດອັນນີ້ກໍສະບາຍເນາະ. ເອີ ຄຶດຢູ່ ຄຶດຢາກໄດ້ຈັກຄັນຢູ່. ເອົາອັນນັ້ນເດ້ ຊອນເຕສມາ. ຮະ? ຊອນເຕສ. ຊອນເຕສຫວາ? ໝູ່ກໍບອກຢູ່ວ່າຊອນເຕສເດີ ຄັນເອົາ. ເອົາໄມ້ຂ້າມໄທໄດ້ສະບາຍເລີຍ ຄົນເຕັມຄັນເລີຍ. ຂ້າມໄທໄດ້ ຂ້າມລົດໃຫຍ່ນະ. ນີ້ເນາະ ເສັ້ນທາງອັນ ເສັ້ນທາງຢູທູບເບີແຕກກະຈາຍຕອນນີ້. ໂອ້ຍ ໜັກເນາະ ເພາະວ່າໃຜກໍໄປ ໃຜໄປລາວເຕັມ. ເອົາ ກະຢ່າໄປວຽງ ມັນຈຶ່ງຢູ່ໃກ້ກັນ ໄຄຕົວະ ໄປຫາກັນກໍງ່າຍໆນະ. ໄປນຳເຂົາຢູ່ບໍ່ສຸກ? ຂ້ອຍອາດຈະບໍ່ໄດ້ໄປ. ເປັນຫຍັງ? ມັນບໍ່ຄ່ອຍຢາກໄປ. ວ່າ ຢູ່ພີ້ຄັກກວ່າຫວາ? ເອີ ກໍບໍ່ຄັກດອກ ແຕ່ວ່າເຮັດຄອນເທັນວ່າ. ເອົ້າ ຊິໄປທາງນັ້ນ ຄືວ່າລ້ຽວມາທາງນີ້ຊະ? ໂອ້ ຫັ້ນນີ້ນີ້ ຮອດໄວວ່າ ທີ່ວ່າຊິໄດ້ຈັກ 2 ນາທີເຄິ່ງ ບໍ່ຮອດຊ້ຳຕົວນີ້. ແຕ່ວ່າຕັ້ງຊວນເຂົາມາກິນຕຳນີ້ຫວາ? ແມ່ນ. ຕັ້ງອອກມາຫາຊວນເຂົາກິນຕຳ ຂີ່ມາແຕ່ໄກຫັ້ນນະ. ເຮີ້ຍ ຈັກຊິເຮັດຫຍັງເດ້ຢູ່ບ້ານນີ້ ຫັ້ນລະບໍ່? ຢູ່ພຸ້ນກໍບໍ່ຕ່າງກັນດອກ. ໝໍແຂວ ມາຫາໝໍແຂວແລ້ວກໍຢູ່ນຳພວກນີ້ເດີ ກັບບ້ານອັນນີ້ເດ້. ມາມື້ໃດນີ້? ມາມື້ນີ້ ມາມື້ວານ ມາຊື້ ມາຊື້ ແລ້ວກໍນອນນີ້ເລີຍ. ວານນີ້ວ່າຊິເມືອ ແຕ່ວ່າບໍ່ໄດ້ເມືອຊ້ຳ. ມື້ນີ້ໄດ້ເມືອບໍ່? ເມືອແລ້ວມື້ນີ້ ບໍ່ມີເສື້ອໃສ່ເລີຍ. ໃຜຢູ່ມີກ່ອງອັນນີ້? ພາມາກິນຕຳຢູ່ປາກເຊ. ດຽວໄປເບິ່ງນັ້ນເດີທຸກຄົນເດີ ດຽວຊິໄດ້ໂຈະໄວ້ສ່ຳນີ້ລະທຸກຄົນເນາະ ມັນກະແກ່ຍາວລະ ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ ໄປຕິດຕາມຊ່ອງເຂົາເຈົ້າເດີ. ຝາກກ້ອງເຂົາກໍທີ່ສະລິບ.